ຕັກແມ່ເພິ່ນ. ແຕ່ກະໂຕກອີ່ຫຍັງແມ່ໂຕນີ້? ລົງຈັງຫັນລູກ. ອໍ ລົງຈັງຫັນບໍ່? ໂດຍ. ກິນເຂົ້າອີ່ມແລ້ວຢ່າລືມເດີ ຄັນເຍາະບັດນະ. ຄືບໍ່ກັນ? ໄມ້ນ້ອຍ ອາຫານເພິ່ນເຮັດນຳບໍ່ແລ້ວ. ໂດຍ ກຳລັງຕຽມເນາະ ກຳລັງຕຽມ ລົງຈັງຫັນກ່ອນພີ່ນ້ອງ. ນີ້ໄດ້ຊະບໍ່? ອໍ ເຂົ້າໂຕນີ້ເນາະ. ໂອ້ ສະບາຍດີທັງພໍ່ເນາະ. ໂອ້ຍ ສະບາຍດີ. ໂຕນີ້ອັນເຂົ້າພີ່ນ້ອງເອີຍເນາະ ຕົ້ມລະໜຶ້ງ ໜຶ້ງເນາະ. ຢ້ານວ່າຕົ້ມໄວ້ໃສ່ໝໍ້ ຢ້ານວ່າ FC ເພິ່ນບໍ່ຈັກເນາະ. ນີ້ແຫຼະພີ່ນ້ອງເອີຍເນາະ ນ້ອງຫຼ້າໄດ້ຂັບລົດອີແຕັກມາສົ່ງທາງແມ່ລົງຈັງຫັນພີ່ນ້ອງເອີຍ. ໂອ້ ທຸກຄົນຂຶ້ນໄປທາງວັດແລ້ວເນາະ. ນ້ອງຫຼ້າກໍບໍ່ໄດ້ຂຶ້ນນຳແລ້ວພີ່ນ້ອງເອີຍ. ຂັບລົດໄຖມາ ເພິ່ນຂີ່ລົດຈັກມາບໍ່ໄດ້ພີ່ນ້ອງເອີຍ ຂັບລົດໄຖລົງມາວັດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າພີ່ນ້ອງເອີຍເນາະ. ມາພົບມາພໍ້ກັນອີກມື້ນີ້ພີ່ນ້ອງເອີຍເນາະ. ບັນຍາກາດເຊົ້າໆ ພີ່ນ້ອງເອີຍ 5 ໂມງເນາະ 5 ໂມງພີ່ນ້ອງເອີຍ ຊິເຂົ້າ 6 ໂມງແລ້ວ. ອໍ ສະບາຍດີບຸນມາ ບຸນມາໃສ? ຫຼານພີ່ນ້ອງເອີຍເນາະ ກະວ່າຊິໄປພີ່ນ້ອງເອີຍ ຖ່າຍຄລິບເບິ່ງເນາະພີ່ນ້ອງ ມື້ເຊົ້ານີ້ ຊຸມເພິ່ນກຳລັງເຮັດອີ່ຫຍັງຢູ່ພີ່ນ້ອງເອີຍ. ນ້ອງຫຼ້າກໍຕື່ນແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍເນາະ ຕື່ນແຕ່ 4 ໂມງ 5 ໂມງພີ່ນ້ອງເອີຍ ເພາະວ່າເບິ່ງຊຸມເພິ່ນເຮັດຢູ່ເຮັດກິນຢູ່ຕອນນີ້ກໍໄດ້ເນາະ. ດຽວແຂກຄົນເພິ່ນມາຊິບໍ່ມີຫຍັງເດ້ພີ່ນ້ອງເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍ ບັດນີ້ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ກ່ອນຊິເຂົ້າໄປເບິ່ງໄປຊົມກັບພີ່ນ້ອງເອີຍເນາະ ທາງນ້ອງຫຼ້າຝາກເປັນກຳລັງໃຈພີ່ນ້ອງເນາະ FC ທຸກໆຄົນພີ່ນ້ອງເອີຍເນາະ ບໍ່ວ່າຊິເປັນຝັ່ງລາວຝັ່ງໄທເນາະ ໃຫ້ຜ່ານພົ້ນວິກິດແຜ່ນດິນໄຫວນີ້ໄປນຳກັນພີ່ນ້ອງເອີຍເນາະ. ປອດໄພທຸກຄົນເດີ ເບິດທຸກຄົນເດີພີ່ນ້ອງເອີຍເນາະ. ນ້ອງຫຼ້າເປັນກຳລັງໃຈໃຫ້ພີ່ນ້ອງເນາະ. ແມ່ນຫຍັງ? ເບິ່ງນຳປີ ປີຫຍັງ? ເອົາ ເຮັດວຽກຢູ່ ເຮັດວຽກໂຕນີ້. ໄປພີ່ນ້ອງເອີຍ ບັດນີ້ດຽວນ້ອງຫຼ້າຊິເຂົ້າໄປເບິ່ງໄປຊົມພີ່ນ້ອງເນາະ. ບໍ່ວ່າໄລຍະກັນຫ່າງໄດ້ພີ່ນ້ອງເອີຍ. ດຽວໄປເບິ່ງອາຫານການຢູ່ການກິນກ່ອນ ຊິເພິ່ນເຮັດຮອດໃສແລ້ວພີ່ນ້ອງເນາະ. ມື້ເຊົ້ານີ້ບັນຍາກາດຍັງຄຶ້ມໆຢູ່ພີ່ນ້ອງເອີຍ. ໄປ ໂອ້ ພີ່ນ້ອງເອີຍເນາະ. ໂຕ ເປີດພາບບັນຍາກາດມາກໍໄດ້ ຢູ່ຊ່ອຍງານຄືເກົ່າພີ່ນ້ອງເອີຍເນາະ. ມື້ນີ້ເປັນມື້ແທ້ໄດ໋ພີ່ນ້ອງ ມື້ນີ້ກໍແຂກຄົນຊິມາຫຼາຍກວ່າເກົ່າພີ່ນ້ອງເອີຍເນາະ. ແຕ່ກໍຕອນນີ້ຍັງບໍ່ມີ ເພາະວ່າຍັງເຊົ້າຍັງສ່ຽວຢູ່ພີ່ນ້ອງເອີຍ. ທາງນ້ອງຫຼ້າກໍໄດ້ຖືໂອກາດເປີດຄລິບພີ່ນ້ອງເອີຍເນາະ ແຈ້ງບອກ FC ເລີຍເນາະ. ລາງເທື່ອນ້ອງຫຼ້າຊິບໍ່ໄດ້ຖ່າຍຄລິບເດ້ພີ່ນ້ອງ ຕອນແຂກຄົນມາຫຼາຍເນາະ ເພາະວ່າຢ້ານຄາຈຸດທີ່ເພິ່ນມາໂມມາທານພີ່ນ້ອງເອີຍເນາະ ຢ້ານໄດ້ຈັບປຶ້ມຢູ່ພີ່ນ້ອງເອີຍ ຈັບປຶ້ມ ຢ້ານມາໂມມາທານພີ່ນ້ອງເອີຍ. ຕັກແມ່ເພິ່ນ ແຕ່ກະໂຕກອີ່ຫຍັງແມ່ໂຕນີ້? ລົງຈັງຫັນລູກ. ອໍ ລົງຈັງຫັນບໍ່? ໂດຍ. ກິນເຂົ້າອີ່ມແລ້ວຢ່າລືມເດີ ຄັນເຍາະບັດນະ. ຄືບໍ່ກັນ? ໄມ້ນ້ອຍ ອາຫານເພິ່ນເຮັດນຳບໍ່ແລ້ວ. ໂດຍ ກຳລັງຕຽມເນາະ ກຳລັງຕຽມ ລົງຈັງຫັນກ່ອນພີ່ນ້ອງ. ລົງຈັງຫັນ ລົງຈັງຫັນແລ້ວກໍເພນ ເພນກໍໄດ້ລົງແລ້ວ. ລົງ ລົງ ເພນກໍລົງ ລົງ ຈັງຫັນກໍລົງ ຕອນເຊົ້າກໍລົງ ຕອນເພນກໍລົງ. ມີແຕ່ຕອນແລງເນາະ ຕອນແລງບໍ່ໄດ້ລົງ. ຕອນແລງກໍມີພໍ່ໂຫດຳສັນ ປາຫຼາຍເຮີຍ ບວມອ້ອມເກາະດີກວ່າ ເບິ່ງ ຕັກນ້ຳມາ ເປົ່າໃຫ້ມັນແຫ້ງແລ້ວ ໂອ້ ມັນຈະແຊບ. ໂຕະຕັ່ງກໍຍັງທັນໄດ້ຈັດອອກ ພີ່ນ້ອງເອີຍເນາະ. ຍັງ ໃຫ້ເຂົາເຮັດອັນນີ້ແລ້ວ ແລ້ວກໍຫາມໂຕະນີ້ອອກ ແລ້ວກໍຈັດເຕັນ ບ່ອນເພິ່ນນັ່ງ ຈັກໜ້ອຍຜູ້ໃຫຍ່ເພິ່ນມາ. ແມ່ນ ຕົວນີ້ບ່ອນເຕັນນັ່ງນະ ຕົວນີ້ເນາະ. ແມ່ນ ຕົວນັ້ນກອງບຸນ ຕົວນັ້ນກໍຕັ້ງກອງບຸນ ຕັ້ງກອງບຸນຕົວນີ້ເນາະ. ປາກນ້ຳມັນນີ້ ພຸ້ນ ບີບໃຈໃຫ້ລາວ ຈັ່ງໃຫ້ລາວ ຈັ່ງໃຫ້ເຮົາລະ ຈັ່ງໃຫ້ລາວ ຈັ່ງໃຫ້ເຮົາລະ. ມີແຕ່ຍາດຜູ້ຢູ່ເຮືອນໃກ້ເຮືອນຄຽງແຫຼະ ພີ່ນ້ອງເອີຍເນາະ ເພິ່ນມາແຕ່ເຊົ້າ. ມາເບິ່ງເຊຟປີ້ງຊີ້ນກ່ອນ. ເຊຟປີ້ງຊີ້ນ ກຳລັງຍ່າງຊີ້ນຢູ່ ພີ່ນ້ອງເອີຍ ມື້ເຊົ້ານີ້. ຊົງເຫງົານອນແຕ່ລະຄົນ ພີ່ນ້ອງເນາະ. ໂອ້ ບຸນມາ ກິນບໍ່ປີ້ງຊີ້ນ? ກິນ ບໍ່ໄດ້ຍັງເນາະ ກະໂຕນະ. ທ່ານຈະກິນບໍ່ນະ ບຸນມາຊ້ຳ? ກິນບໍ່ຈ້ຳແຈ່ວ? ກິນບໍ່ຈ້ຳແຈ່ວ? ເອີ ບໍ່ກິນເນາະ. ກິນບໍ່ດົມ? ເຂົາກິນແລ້ວນະ. ເອົາໄວ້ໃຫ້ລຸງວັດ ໃຫ້ເພິ່ນລຸງວັດ. ຍັງໄງ ຕົວນີ້ປີ້ງເອົາໄວ້ເພິ່ນລົງວັດ ວັດບໍ່ ແມ່ນບໍ່? ເພິ່ນຊິລົງຈັງຫັນ ພີ່ນ້ອງເນາະ ມື້ເຊົ້ານີ້. ນີ້ ຕົວນີ້ຕົ້ມ ຕົວນີ້ໄດ້ເຊົ້າບໍ່? ອໍ ເຂົ້າຕົວນີ້ເນາະ. ໂອ້ ສະບາຍດີທັງພໍ່ເນາະ. ໂອ້ຍ ສະບາຍດີ. ຕົວນີ້ອັນເຂົ້າ ພີ່ນ້ອງເອີຍເນາະ ຕົ້ມ ຕົ້ມລະໜຶ້ງ ໜຶ້ງເລີຍເນາະ. ຢ້ານວ່າຕົ້ມໄວ້ໃສ່ໝໍ້ ຢ້ານວ່າ FC ເພິ່ນບໍ່ຈັກເນາະ. ໜຶ້ງ ເຮົາກໍຍິບແຍງຍິບຫຍັງໃສ່ເດ້. ຫ້ອງ ເອີ້ນວ່າໃສ່ນ້ຳຫຼາຍໆເນາະ ຕົ້ມແມ່ນເນາະ. ບ້ານເຮົາ ບ້ານນອກເຮົາໜຶ້ງເຂົ້າໜຶ້ງໃສ່ໝໍ້ ໜຶ້ງໄວ້ນີ້ເລີຍ ພີ່ນ້ອງເອີຍ. ມັນມີຫວດໃຫຍ່ເນາະ ໂດຍ ແຕ່ມັນບໍ່ພໍກິນ ພີ່ນ້ອງເອີຍ. ອັນນີ້ຊິຫວດນ້ອຍ ຈັກຊິມັນຈັກຫວດເນາະ. ນັ້ນແຫຼະ ພີ່ນ້ອງ ເພິ່ນຊິໄດ້ໜຶ້ງເຊັ່ນນີ້. ອໍ ຊິສຸກໄປຈັກນີ້ເນາະ. ໃຫ້ຖ້ວຍ ຍັງຢູ່. ລຸ້ນນີ້ບໍ່ໄດ້ຊິກເດ້ ລຸ້ນນີ້ເນາະ. ສຸກຄືສຸກເລີຍ. ອໍ ນ້ອງຈ້ອຍ ສະບາຍດີນ້ອງຈ້ອຍ. ຫຼໍ່ ນ້ອງຈ້ອຍມື້ນີ້ ຫຼໍ່ພິເສດ ຫຼໍ່ພິເສດ ໜ້າຊີດວ່າລາວບໍ່ໄດ້ນອນລາວ. ລູກຫຼໍ່ຕົວຜອມ. ກິນແຈ່ວເຂົາເຈັບທ້ອງເລີຍ ຮ້ອນທ້ອງວ່າ. ນີ້ ສົດ ເຈົ້າບໍ່ສົດບັກເຜັດ ເຈົ້າບໍ່ກິນແຈ່ວ ກິນແຈ່ວເນາະ. ອັນ ຫາກິນຊີ້ນເນາະ ແປງແລ້ວປູສາດ ປູສາດບ່ອນ ຕົວນັ້ນເນາະ ແລ້ວກໍຈັດໂຕະຈັດຕັ່ງ ໂດຍ ບອກຈ້ອຍພາກັນຈັດຕັ້ງ ແລ້ວກໍປູສາດປູຫຍັງໄດ້ບໍ່? ເພິ່ນແລ້ວແລ້ວບໍ່? ນັ້ນນະ ໃຫ້ເພິ່ນເຮັດແລ້ວກ່ອນ. ມາເບິ່ງອາຫານການຢູ່ການກິນເນາະ ບາດນີ້ ຕ້ອງເຮັດແຕ່ເຊົ້າແຫຼະພີ່ນ້ອງ. ນ້ອງສີທອງເພິ່ນແຫຼະເນາະ ເອົາແຕ່ເຊົ້າຢູ່. ຝຶກມວຍບໍ່? ເອີ ສອນມວຍ ສອນມວຍໜັກໆ. ຕີມວຍບໍ່? ໃຜຕີມວຍ? ແລ້ວສອນມວຍເພິ່ນວ່າ ໂອ້ຍ ໂອ້ຍ ກໍຢ່າຊິຊອມ ຢ່າຊິຊອມລູກຫຼາຍໄດ໋. ກິນອີກ ໂອ້ ກິນອີກຮອບໜຶ່ງ. ສອນມວຍ ຢ່າຊິຊອມລູກຫຼາຍວ່າ ເຈົ້າເປັນນັກມວຍ ເນາະ. ເຂົາມີມວຍເຂົາຫຍັງເລີຍ ຢູ່ໃນວົງການພາກຊີ້ນມີມວຍບໍ່? ສະບາຍດີ ສະບາຍດີ ດີເຈ ດີເຈຫຍັງ? ດີເຈປາທູ ດີເຈປາທູ ເປີດແດນເດີຄືນນີ້ ເປີດແດນ ດີເຈປາທູ ຊ່າງພຸດ ດີເຈປາທູ ດີເຈປາທູ ໂອ້ ໄປນ້ອງຈ້ອຍ ນ້ອງຈ້ອຍເດ້ ດີເຈຫຍັງ? ປາດຸກບໍ່? ດີເຈປາດຸກ ນ້ອງ ດີເຈປາທູ. ຢ່າໄປເອົາຄືລູກພີ່ເດ້ເນາະ ຢ່າໄປຊອບມວຍຄືລູກພີ່ເນາະ. ເອົາໄດ້ໄປວິຊາລູກພີ່. ສະບາຍດີປີໃໝ່ລາວ. ຄັນບໍ່ໝໍແລ້ວ ດີເຈປານິນລາວ ດີເຈປານິນເພິ່ນນີ້. ດີເຈປານິນ. ວ່າຈະນັ່ງຂ້າງໝົກ ຈະກິນແລ້ວຄ່ະ. ເດ້ ເອົາຊີ້ນໃຫ້ເພິ່ນໄປປີ້ງ. ໄປປີ້ງແມ່ຫອຍ ເຂົາກໍຢາກ ປີ້ງມາແຂກມາແລ້ວ. ຫອຍ ເພາະວ່າເຮົາຢາກໄດ້ເຂົ້າ. ກິນແຕ່ເຊົ້າໄດ້ບໍ່? ກິນໄດ້ ກິນໄດ້. ເຂົາບອກ ຫັນໜ້າບັດໜຶ່ງ ຖ່າຍຮູບບັດໜຶ່ງ ຖ່າຍຮູບບັດໜຶ່ງ ຢືນຢູ່ນີ້ແຫຼະ ບໍ່ໃຫ້ບັງເພິ່ນ. ອັນນີ້ໂຕລັກມາຊຸບມາໃຫ້ ຄ່ອຍຊຸບລົງວັດນີ້. ພໍ ຢຸດມາ ຢຸດມາ. ພີ່ນ້ອງ ຖ່າຍຮູບ ຂໍຖ່າຍຮູບຊື່ດອກ. ບໍ່ ໄປແລ້ວໃຫ້ເຂົາຮັກສາໂລດໂຕນີ້. ເຈົ້າກໍຮັກສາເລີຍ. ເອົາເລີຍ ເອົາໂລດ ເອົາສ່ຳພໍສຸບ. ພໍນ້ອງ. ເອົາໃສ່ເຕັມຖ້ວຍລະສອງກະໂຕກເດ້. ສອງໂຕກເດ້. ບໍ່ຢາກເອົານະ. ເພຍກໍຕັກເອົາເດີ ລົງຈັງຫັນເພນນະ. ໂອ້ຍ ໃສ່ນີ້ກ່ອນ ເບິ່ງຈັກ. ພໍເກືອບມັນຖືກດີເຈ. ດີເຈປາທູ ດີເຈປານິນເນາະ. ນະ ດີເຈປານິນ ນະວ່າເຮົາເລີຍ ນະວ່າ ດີເຈປາທູ ດີເຈປານິນ ນະວ່າພໍ່ໂມນີ້ນະ ດີເຈປານິນນີ້ ພັກຢູ່. ບໍ່ເທົ່າ ບໍ່ເທົ່າຂອງນ້ອງຈ້ອຍເດ້. ບໍ່ເທົ່ານ້ອງຈ້ອຍເດ້. ແມ່ນແລ້ວເນາະ. ໂອ້ຍ ໄດ້ໝົດ ບໍ່ໄດ້. ເພາະຄືນພັກຊີ້ນແຂ່ງກັນຢູ່ກັບແມ່ເຖົ້າ ວານນີ້ ວານນີ້. ຖອຍໜ້າຖອຍຫຼັງສາມຍົກ ປ່ຽນທ່າ. ບໍ່ເທົ່າແທ້. ໄປສັ່ງບໍ່ເຖົ້າແລ້ວເນາະ. ໂອ້ ບໍ່ເຖົ້າຍິງສາກກະເບືອໃສ່ໄດ້ນ້ອງຈ້ອຍ. ດີໃຈໄດ້ ຢ້ານນັ້ນບໍ່ທັນດອກ ສັ່ງບໍ່ເຖົ້າ. ຈັບຫຍັງນັ້ນເນາະ. ເປັນຫຍັງດອກ ພໍ່ເຖົ້າໃຈດີຢູ່. ມັນປຸບຫຍັງດອກ ຜູ້ເຊົ່າ ເຊົ່າໄປໃຫ້ໄປນີ້ແຫຼະ. ໂດດເຮືອນໄລ່. ນີ້ ໄປໃສ່ເກືອເບິ່ງໝູ່ນະ ຈ້ອຍ. ຫູບໍ່? ຫູບໍ່? ບໍ່ ປີ້ງບໍ່ຄືຈີ່? ຈີ່. ນີ້ໃສ່ເກືອເບິ່ງໝູ່ນະ. ໂອ້ ອ່ະ ຊອຍເຂົານີ້ ຜູ້ຄຽງໂຕມັນສະອາດນີ້ມັນ. ຄຽງສະອາດ ເອົາໜັກ ຄຽງສະອາດ. ຄຽງຂ້ອຍມັນເປື້ອນ. ວ່າເບິ່ງຕອນຊີ້ນ ມັນສົມຄວນກັບໂຕນີ້ແຫຼະ ມັນບໍ່ສົມຄວນກັບໂຕນັ້ນແຫຼະ ມັນດຳເຂີຢູ່. ເອົາ ກະຫູມັນກະດຳຄືກັນ ເປັນໂຕດຳນັ້ນແຫຼະ. ມັນເຂົ້າກັນເນາະ. ນີ້ມັນຢາກຂາວແນ່ນອນ. ໂອ້ຍເນາະ ອັນນີ້ເອົາຂຶ້ນນີ້ນະ ຕັ້ງເອົາດອກແຕ່ຄື ເອົາ ຂຶ້ນ ເອົາຂຶ້ນ ຫາບົນເທິງ. ອໍ ໂຕ ມາຫາດີເຈເຮົາກ່ອນ. ເອົາຫົວ ບໍ່ ເອົາເລີຍ ຂ້ອຍກິນແຕ່ເຊົ້າພຸ້ນ. ປີ້ງ ໂອ້ຍ ຈົນປີ້ງແຕ່ ເອົາແຕ່ເຊົ້າພຸ້ນເນາະ. ໂອ້ ຂ້ອຍບໍ່ໄດ້ຄົວດອກ ຂ້ອຍຕື່ນມາກະແລ້ວ ຮຽບຮ້ອຍ ເພິ່ນພັກເປັນຕອນເປັນຕອນແຫຼະ. ປາດກະຕອບນີ້ ດຽວຂ້ອຍເອົາມາ ກະດູກກະໂຊບນີ້ ຄົວ. ຢ່າພາຊີກໍໄດ້. ລ້າງບໍ່? ຮະ? ລ້າງມຸງໄວ້ກ່ອນວ່າເປັນໃດ. ກໍຢ້ານເຂົາເບກ. ອີງຕາມເນາະ. ຍົກເລີກ ເນາະ ມັນແລ້ວເດ້ນີ້ເນາະ. ມັນແລ້ວແຫຼະ. ມັນມີແຕ່ເວລາເຮົາຊິສຸກ ເອົາຕຽງໄປວາງແມ່ເຮືອນສວຍທອງເບິດ. ມັນຜົມນີ້ ເອົາຕຽງໄປວາງສວຍທອງ ພຸ້ນ ຍ່ອຍພຸ້ນ. ແມ່ນ ສະບາຍ. ຍົກເລີກ. ໂອ້ຍ ສະແດງວ່າຕົວກໍຂຸດຊື່ໄດ້ເນາະ ມືຈະໂພງ ຂຸດດິນ. ບໍ່ ເຮັດຕູ້ບ່ອນເພິ່ນນອນ ງົວຂອງມັນບໍ່ ນີ້ແຕ່ມີເລີຍ. ສອບມວຍໜັກ ເຈົ້າຊິໄດ້ນອນນີ້ແຫຼະ ເມືອນອນເຮືອນຍາກ ເຈົ້າຊິໄດ້ນອນນີ້ແຫຼະ ໃຜບອກໃຫ້ສອບມວຍໜັກ. ເພິ່ນສອບ ມັນສອບຄ່ອຍໆ ສອບໜັກເກີນໄປ ເຈົ້າຊິໄດ້ນອນຕູບນີ້ແຫຼະ ດຽວແຫຼະ ດວງຊະຕາເຈົ້າ. ວ່ານັ້ນໆ ວ່າເຮັດຕູ້ໃຫ້. ດຽວນີ້ກ່ອນໜ້ອຍ ມື້ໜ້າແລ້ວ ໄວ້ຊ້ອມ ຊ້ອມໜັກ ຊ້ອມກໍຄ່ອຍຢອກຄ່ອຍຫຼິ້ນເອົາ. ໂອ້ຍ ມັນກໍຊຽນນ້ອງເກີຍທອງແລ້ວນະເນາະ ພັກຊີ້ນ ພີ່ນ້ອງເອີຍ. ຢອກໜັກກວ່າເນາະ. ໂອ້ ຊີ້ນ ແລ້ວບໍ່ໃຫ້ເຮັດ ມັນໜັກໂພດ. ມາ ໂອ້ຍ ນັ້ນກິນເຂົ້າ ເຂົ້າອີກບໍ່? ກິນເຂົ້າອີ່ມກ່ອນນະ ໂອ້ຍ. ໂອ້ ນ້ອງຈ້ອຍ ນ້ອງຈ້ອຍ ກິນ ນ້ອງຈ້ອຍວ່າ ແຕ່ຕື່ນມາ ຫຍ້ຳບໍ່ໄດ້ຊຶ້ງເລີຍຕິ ຕັ້ງແຕ່ຕື່ນມາ. ຕື່ນມາແລ້ວນັ່ງໂຕະຕັ້ງຂຶ້ນລົງຂຶ້ນລົງຢູ່. ຊອຍ ຢາກບໍ່ໄດ້ຊອຍນ້ຳມູກຈັກຕອນເນາະ. ໂອ້ຍ ນ້ອງຈ້ອຍ ຍ່າງອ້ອມຕຽງ ສອງສອກມັນຊິເອົາປາກ ສອກລາວບໍ່ໃສ່ ບໍ່ໄດ້ໃສ່ລາວດອກ ມັນຊິໃສ່ເຮົາ. ເອີຍ ບໍ່ລະວ່າແລ້ວນະ ນ້ອງຈ້ອຍຈັກເນາະ. ຢ່າກວນກັນນຳເຂົານະ. ເຊຟເກີຍທອງນະ. ນີ້ກໍຊຽບປະສົງ ສະບາຍດີປະສົງ. ໂອ້ຍ ພີ່ນ້ອງເນາະ ຕົວນີ້ຊິ ລູກໂຊມ ຊຸບລາບແລ້ວຕົວນີ້ເນາະ. ແມ່ນ ຜັກຂ້າງໃນພີ່ນ້ອງ ຊອຍຂ້າງໃນ. ຍັບໄປທາງໄມ້ນະ ໄອ້ໂຄມ ໄອ້ໂຄມ ມັນຍັງບໍ່ແຈ້ງ. ຕາຍ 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 ຫາກ້ານ ຫາກ້ານບໍ່? ເອົາແລ້ວ ຊັ້ນອີກ 6 ໂມງເຊົ້າຫາກ້ານໄວ້ເນາະ. ໂອ້ ບໍ່ນຳມາໂລດ ໃຫ້ເຈົ້າໃຊ້ຫົວ ຫາກ້ານກາງເວັນ ເນາະ. ແລ້ວຄ່ຳແລ້ວນີ້ນະ ຂ້ອຍຕື່ນເຊົ້ານີ້ 2 ໂມງເຊົ້າ 2 ໂມງແລງ. ໂອ້ ຄືນນີ້ເຂົາຢູ່ບ່າຍໂມງ ຮູ້ໃຈ ໝຸ່ນໄຟນຳເຂົາ ເບິ່ງເຂົາເບິ່ງ. ເອີ ຂ້ອຍຕື່ນ 2 ໂມງບໍ່ທັນເຈົ້າຊ້ຳ. ເອີຍ ເຮົາບໍ່ໄດ້ນອນໝົດຄືນຈະແຈ້ງ. ເບິ່ງເຂົາຫຼິ້ນ ເຈົ້າໄດ້ 3 ໂມງນີ້ ດຶງໄປດຶງ ນີ້ແມ່ນວ່າເຮັດແບບຄືເວົ້າກັນ 2 ໂມງນີ້ 8 ໂມງ ກະດູກກໍຍັງບໍ່ເຫັນ. ຄົນໃສເນາະ ອັນຕອນສາມຄົນນີ້ ນັກຕ່ອຍສີ່ຄົນ ເອີ ສີ່ຄົນ ຄົນສຸດທ້າຍມາ ຫ້າຄົນໜ່ອຍ ຄົນສຸດທ້າຍມາ ເອົ້າ ດຳ ສີ່ ຄົວເນາະ ຄົວມັນກໍໄດ້ຄົວ ເຂົາຄິດ ໂອ້ຍ ຊິມາຫຍັງ ອັນນີ້ທ້າຍມັນກໍໄດ້ຄົວ ບໍ່ໄດ້ຊ່ວຍ ຊ່ວຍບໍ່ເຮັດ 7 8 ໂມງ ກວາດນີ້ ກວາດແຕ່ 2 ໂມງຕື່ນມາ ຈະເປັນຍັງທັນໄດ້ຂຶ້ນເນາະ. ໂອ້ 2 ໂມງຕື່ນມາ ຍ່າງມາພີ້ເລີຍ ເຮົາມາໄປເຫັນຢູ່ນີ້ຢູ່ ລຸຍເລີຍ ບໍ່ສົນ. ເອົາເບິ່ງຜັກຊີ້ນຜັກຫຍັງກະຕິ ເອົາເປົາເນາະ ແລ້ວຢ້ານມັນແລ້ວໄວ້ ເນາະ ພີ່ນ້ອງເນາະ. ຕິບເຂົ້າກໍໄປເອົາແລ້ວລູກ ກຳລັງພັກອາຫານ ແຕ່ງຢູ່ຄົວກິນ ພີ່ນ້ອງເອີຍ ມື້ເຊົ້ານີ້ເນາະ. ຄຳວ່າບໍ່ເຮັດແຕ່ເຊົ້າເດ້ ບັດແຂກຄົນມາ ມັນຊິບໍ່ທັນການ ພີ່ນ້ອງເອີຍ. ເລີຍເອົາແຕ່ເຊົ້າເລີຍ. ໂຕ ປີ້ງໃສ່ກະຕ່າ ປີ້ງໃສ່ກະຕ່າ ພາຍໄປປ່າ. ເອົາໃສ່ກະຕ່າກໍເອົາໃນຫັ້ນແລ້ວ ປີ້ງໄວ້ແຫຼະ. ໂອ້ ເຮັດໄດ້ຊະ ບຸນມາ ໜາວບໍ່? ໜາວ. ໂອ້ ສະບາຍດີເດີ ສະບາຍດີໄວ້ ກໍດຽວປີ້ງຕ່າງຫາກທຳໄງ ເພິ່ນເຝົ້າຊີ້ນນີ້ແຫຼະເນາະ. ເບິ່ງນີ້ ເຝົ້າຊີ້ນບໍ່ ບຸນມາ? ໂອ້ ເຝົ້າຊີ້ນ ແນມຢູ່ ລາວຢ້ານ ເປັນໜ່ວຍເປັນ ລາວຢ້ານນ້ອງພອຍເອົາໄປກິນລາວ. ຕົວນີ້ ຕົວໃດຂອງເຈົ້າ? ຕົວໃດ? ຂອງຂ້ອຍ ເອີ ຂອງຂ້ອຍໄດ້ ນີ້ ຂອງຂ້ອຍ ຂອງຂ້ອຍ ມັນຢາກກິນເຂົ້າ ກິນເຂົ້າ ຢາກກິນເຂົ້າຢູ່. ມາປີ້ງໃສ່ນີ້ ປຽວໄວ້ ເອີ ກຳລັງ ໂອ້ ນັ້ນ ໂອ້ ຄັກໄວ້ ສຸກກ່ອນຈະກິນ. ຂອງເຈົ້າບໍ່? ຢ່າກຳຖ່ານໄຟນະ ຢ່າບຸກມັນຕິດມືແນ່ໆ. ໄປກຳມາຕ້ອງມີໄຟ ວັດເພິ່ນວ່າຊິອາບນ້ຳ. ເອີ ປູໂລດ ປູໂລດ ຈະຕາຍບໍ່? ເຮັດຫຍັງນ້ອງຈ້ອຍຕອນນີ້? ໄມ້ປີ້ງ. ອໍ ໃຫ້ເຮັດໄມ້ປີ້ງນະນ້ອງຈ້ອຍເນາະ ຕົວມັນຊິໄດ້ກິນແລ້ວລາວອະ. ກໍປີ້ງມາໃຫ້ນ້ອງດາວນີ້. ອໍ ປີ້ງໄປໃຫ້ນ້ອງດາວອີກ. ໂອ້ ເຫັນແມ່ປີ້ງເພິ່ນປີ້ງໄປໃຫ້ລູກພີ່ເພິ່ນ ພີ່ນ້ອງເນາະ ປີ້ງໄປໃຫ້ນ້ອງດາວ. ໄປຊິຂັບລົດບາດນີ້. ເພິ່ນກຳລັງຊິລົງຈັງຫັນເນາະພີ່ນ້ອງ. ຈະຂີ່ລົດຫຍັງແມ່ລົງຈັງຫັນ? ລົດໄຖບໍ່? ມັນກໍປີ້ງ ມັນກໍປີ້ງແຫຼະ ກໍປີ້ງຂຶ້ນລາວ. ໄປພີ່ນ້ອງເນາະ. ເອົາ ໂອເຄ ສຳລັບຄລິບນີ້ກໍໄດ້ຊິປະມານນີ້ລະຊະພີ່ນ້ອງເອີຍ. ຊິຂໍຕົວລາໄປກ່ອນ ດຽວນ້ອງຫຼ້າຊິຂໍຕົວຂັບລົດໄຖລົງໄປຈັງຫັນເດີພີ່ນ້ອງເອີຍ. ຕາເວັນກຳລັງອອກແລ້ວເນາະ ຕາເວັນກຳລັງຊິອອກ ຊິສາຍແລ້ວ 6 ໂມງເຄິ່ງແລ້ວພີ່ນ້ອງເອີຍ. ສຳລັບຄລິບນີ້ກໍນ້ອງຫຼ້າຊິຂໍຕົວໄປກ່ອນພີ່ນ້ອງເນາະ. ໂດຍ ສະບາຍດີພີ່ນ້ອງ ບາຍບາຍ. ທາງໃດ? ທາງໄປ.